ທັກທາຍສະບາຍດີ ຜູ້ທີ່ສົນໃຈໃນການລົງທຶນເນາະ ຫຼືວ່ານັກລົງທຶນທັງຫຼາຍເນາະ, ມາພໍ້ກັນອີກແລ້ວກັບຊ່ອງຫຸ້ນເມກາເນາະທຸກຄົນ. ສຳລັບຄລິບນີ້ເຮົາຈະມາທຳຄວາມເຂົ້າໃຈກັບຄຳວ່າດອກເບ້ຍທົບຕົ້ນ ຫຼື compound interest ເນາະທຸກຄົນ. ເຊິ່ງຄຳນີ້ສຳຄັນຫຼາຍເນາະ ເພາະວ່າມັນຈະສາມາດທີ່ຈະປ່ຽນແປງອະນາຄົດຂອງຄົນຄົນໜຶ່ງໄປໄດ້ຕະຫຼອດການເລີຍ. ຖ້າຫາກເຈົ້າຄາດຫວັງທີ່ຈະລ່ຳລວຍ ຫຼື ຢາກປ່ຽນແປງສະຖານະວົງຕະກູນຂອງເຈົ້າ, ຄຳນີ້ມັນສຳຄັນຫຼາຍໃນການຍົກລະດັບຊີວິດຂອງຄົນຄົນໜຶ່ງຂຶ້ນໄປເປັນຂັ້ນບັນໄດ, ເປັນກ້າວກະໂດດ ຫຼື ເປັນທະວີຄູນເນາະ. ເຊິ່ງມື້ນີ້ເຮົາມາທຳຄວາມເຂົ້າໃຈກັບຄຳວ່າດອກເບ້ຍທົບຕົ້ນເນາະ. ເຈົ້າຕ້ອງເຂົ້າໃຈຈຸດນີ້ກ່ອນວ່າ ຄົນທີ່ລວຍສ່ວນຫຼາຍຈາກການລົງທຶນ ເຂົາບໍ່ໄດ້ລວຍຍ້ອນໂຊກຊ່ວຍ, ແຕ່ເຂົາລວຍຍ້ອນດອກເບ້ຍທົບຕົ້ນ. ບໍ່ແມ່ນວ່າເຂົາລວຍຍ້ອນລົງທຶນຖືກໂຕ ຫຼື ເພາະເຂົາເກັ່ງ ຫຼື ເພາະເຂົາມີຕົ້ນທຶນຫຼາຍ, ແຕ່ເປັນເພາະເຂົາເຂົ້າໃຈກັບຄຳວ່າພະລັງຂອງດອກເບ້ຍທົບຕົ້ນ. ເຊິ່ງມື້ນີ້ເຮົາຈະມາທຳຄວາມເຂົ້າໃຈກັບມັນເນາະ. ເພາະສະນັ້ນ ໃຜທີ່ຢາກປ່ຽນແປງຊີວິດຂອງໂຕເອງເນາະ, ຟັງຄລິບນີ້ໃຫ້ດີ ແລ້ວຈະໄປຫາຂໍ້ມູນເພີ່ມເຕີມອີກກໍໄດ້ເນາະ. ດອກເບ້ຍທົບຕົ້ນ ຫຼື compound interest ນີ້ນະທຸກຄົນ ກະຄືການທີ່ເງິນຂອງເຈົ້າເຮັດວຽກໃຫ້ເຈົ້າ. ເຮົາເລີ່ມຈາກຈຸດນີ້ກ່ອນເນາະ. ແລ້ວກຳໄລທີ່ໄດ້ຈາກທີ່ເງິນອັນນີ້ຂອງເຈົ້ານີ້ນະ ມັນເຮັດວຽກໃຫ້ເຈົ້ານີ້ ມັນເອົາກຳໄລອັນນີ້ແຫຼະໄປທົບຕົ້ນໃຫ້ໂຕມັນໃຫຍ່ຂຶ້ນ, ອ້ວນຂຶ້ນ. ແລ້ວພໍມັນໃຫຍ່ຂຶ້ນ, ກຳໄລທີ່ມັນເຮັດວຽກອອກມາ ມັນກໍຈະຫຼາຍຂຶ້ນແບບນີ້ໄປເລື້ອຍໆເນາະ. ເພາະສະນັ້ນ ເຈົ້າລອງນຶກພາບດີໆ. ສົມມຸດວ່າເຈົ້າສົ່ງເງິນໄປໃຫ້ມັນເຮັດວຽກໜຶ່ງກ້ອນເນາະ. ອັນນີ້ເປັນເລື່ອງສົມມຸດເດີ. ເອົາເງິນໄປລົງທຶນ ຫຼືວ່າໃຫ້ມັນເຮັດວຽກນີ້ໜຶ່ງກ້ອນ ມູນຄ່າເທົ່ານີ້ ສົມມຸດວ່າ. ແລ້ວມັນເຮັດວຽກໃຫ້ເຈົ້ານີ້ນະ ອອກມາໄດ້ກະຈຶງໜຶ່ງ, ກຳໄລທີ່ມັນໄດ້ມານີ້ ໄດ້ກະຈຶງໜຶ່ງເທົ່ານີ້ເນາະ. ແລ້ວເອົາກະຈຶງໜຶ່ງທີ່ມັນໄດ້ມານີ້ນະ ໄປຍັດເຂົ້າໂຕມັນອີກ, ໄປຍັດເຂົ້າໂຕມັນເອງເນາະ ໃຫ້ມັນເປັນກ້ອນ ໃຫ້ມັນໃຫຍ່ຂຶ້ນ, ແລ້ວມັນສາມາດເຮັດວຽກໄດ້ຫຼາຍຂຶ້ນ, ແລ້ວເງິນທີ່ຕອບແທນມັນກໍຕ້ອງໃຫຍ່ຂຶ້ນ. ນີ້ແຫຼະ ມັນເກີດແບບນີ້ ໝູນໄປເລື້ອຍໆ ເລື້ອຍໆ ເລື້ອຍໆເນາະ. ເພາະສະນັ້ນ ມັນກໍເລີຍກາຍເປັນດອກເບ້ຍເທິງດອກເບ້ຍເນາະ. ອັນນີ້ທຸກຄົນອາດຈະງົງເນາະ. ບໍ່ຕ້ອງຄິດຍາກເນາະທຸກຄົນ, ບໍ່ຕ້ອງຄິດໃຫ້ມັນຊັບຊ້ອນ, ມັນສັ້ນໆສ່ຳນີ້ແຫຼະ. ອະທິບາຍໃຫ້ເຂົ້າໃຈງ່າຍໆເນາະ. ເງິນຕົ້ນທີ່ເຈົ້າໄປລົງທຶນນີ້ນະ ຫຼືວ່າເງິນທີ່ເຈົ້າໃຫ້ມັນໄປເຮັດວຽກນີ້ນະ, ຖ້າມັນໄດ້ຜົນຕອບແທນມາ ຫຼືມັນໄດ້ຜົນກຳໄລມານີ້ນະ, ເງິນທີ່ມັນໄດ້ກຳໄລໂຕນີ້ປັບນີ້ ມັນຈະມາເຂົ້າໂຕມັນອີກ. ກໍຄືຕອນນີ້ນີ້ເຮົາມີເງິນຕົ້ນກັບກຳໄລທີ່ໄດ້ມາແລ້ວໃດ໋ ບວກກັນ, ທັງທີ່ທຳອິດເຮົາມີແຕ່ເງິນຕົ້ນເນາະ, ເງິນທີ່ເຮົາລົງທຶນເດ້. ເພາະສະນັ້ນ ເງິນມັນຈະໃຫຍ່ຂຶ້ນ, ກຳໄລກໍຊິໄດ້ໃຫຍ່ຂຶ້ນແບບນີ້ເລື້ອຍໆ ເລື້ອຍໆ ເລື້ອຍໆເນາະ. ຍົກຕົວຢ່າງເນາະ, ເຈົ້າລົງທຶນເດືອນລະ 5,000 ຫຼຽນ. ບາງຄົນອາດຈະຖາມວ່າ ຖ້າມີບາງເດືອນເຮົາລົງທຶນບໍ່ຮອດ 5,000 ເດ ຫຼືບາງເດືອນຫຼາຍກວ່າ 5,000 ເດ? ໂຕນີ້ກໍຄື ມັນກໍຕາມຕົວມັນເລີຍທຸກຄົນ. ຖ້າເຈົ້າລົງທຶນໜ້ອຍກວ່າ 5,000 ຫຼຽນຕໍ່ເດືອນ ກໍສະແດງວ່າກຳໄລເຈົ້າມັນກໍຫຼຸດລົງແມ່ນບໍ່? ເງິນຕົ້ນທີ່ເຈົ້າລົງທຶນມັນກໍຫຼຸດລົງແມ່ນບໍ່? ແຕ່ຖ້າເຈົ້າລົງທຶນເພີ່ມຂຶ້ນ ກຳໄລເຈົ້າມັນກໍເພີ່ມຂຶ້ນ, ເງິນທີ່ເຈົ້າໄປລົງທຶນມັນກໍຕ້ອງຫຼາຍຂຶ້ນແມ່ນບໍ່ທຸກຄົນ? ເພາະສະນັ້ນ ຂ້ອຍຈະອະທິບາຍດ້ວຍງົບ 5,000 ຫຼຽນກໍແລ້ວກັນເນາະທຸກຄົນເນາະ. ໃນທີ່ນີ້ມັນອາດຈະເປັນງົບຫຼາຍເນາະ ເພາະວ່າຂ້າພະເຈົ້າເອງກໍບໍ່ສາມາດຫາເງິນ 5,000 ຫຼຽນໃນການລົງທຶນຕໍ່ເດືອນໄດ້ເນາະທຸກຄົນ. ເຮົາລອງມາທຽບໃສ່ S&P 500 ກໍໄດ້ເນາະທຸກຄົນ ທີ່ມັນສະເລ່ຍຕໍ່ປີ 8 ຫາ 10 ເປີເຊັນຕໍ່ປີເນາະ ໃຫ້ຜົນຕອບແທນຫັ້ນນະທຸກຄົນ. ເງິນ 5,000 ຫຼຽນ ເຈົ້າສະສົມທຸກເດືອນເນາະທຸກຄົນ, ສະສົມທຸກເດືອນ 5,000 ຫຼຽນ ໃນ 1 ປີ ຫຼືວ່າ 12 ເດືອນນີ້ ເຈົ້າຈະມີເງິນປະມານ 60,000 ຫຼຽນທີ່ເຈົ້າເຕີມນີ້ນະທຸກຄົນ. ເຫັນເມົາບໍ່ທຸກຄົນ? ສະແດງວ່າໃນປີນັ້ນຫັ້ນ ໃນການທີ່ເຈົ້າລົງທຶນ 5,000 ຫຼຽນທຸກເດືອນ ໃນ 1 ປີມັນຈະມີ 12 ເດືອນແມ່ນບໍ່? ມັນຈະລວມຢູ່ 6,000 ຂໍອະໄພເນາະ 60,000 ຫຼຽນໃນປີນັ້ນຫັ້ນນະທຸກຄົນ ໃນ 1 ປີໃດ໋. ແຕ່ວ່າຜົນຕອບແທນຂອງເຈົ້ານີ້ 10 ເປີເຊັນຕໍ່ປີ ມັນກະເລີຍກາຍເປັນ 66,000 ເພາະວ່າ 10 ເປີເຊັນຂອງ 60,000 ນີ້ ມັນຈະໄດ້ຢູ່ 6,000 ເດ້ທຸກຄົນ. ຜົນຕອບແທນ ໃນປີນັ້ນ 6,000 ຫຼຽນ, ມັນກະຈະລວມກັນ 66,000 ຫຼຽນໃນປາຍປີ ແມ່ນບໍ່? ເພາະວ່າເງິນຕົ້ນເຮົາທີ່ເຮົາລົງໄປນີ້ 60,000 ເດ້. ກຳໄລຜົນຕອບແທນໃນປີນັ້ນ 6,000 ກະລວມເປັນ 66,000 ຫຼຽນ. ສະແດງວ່າໃນປີຕໍ່ໆໄປນີ້ ມັນຈະເອົາເງິນຕົ້ນທີ່ເຈົ້າລົງກັບກຳໄລນີ້ມາລວມເຂົ້າກັນ ກາຍເປັນ 66,000 ຫຼຽນ ເຫັນບໍ່ທຸກຄົນ? 66,000 ຫຼຽນ ບວກກັບເງິນທີ່ເຈົ້າເຕີມເຂົ້າໄປໃຫ້ມັນເຮັດວຽກຫັ້ນນະ ເດືອນລະ 5,000 ຫຼຽນ ໃນ 1 ປີກະ 60,000 ຫຼຽນຄືເກົ່າແມ່ນບໍ່? 60,000 ຫຼຽນ 12 ເດືອນເດ້ ມັນຈະໄດ້ຢູ່ 60,000 ຫຼຽນ. ເພາະສະນັ້ນ ໃນປີທຳອິດທີ່ເຮົາລົງທຶນນີ້ 60,000 ໃນປີທີສອງກໍ 60,000 ເນາະ. ເພາະສະນັ້ນມັນຈະຕ້ອງລວມກັນເນາະ ລະຫວ່າງ 66,000 66,000 ນີ້ຢ່າຟ້າວງົງເດ້ທຸກຄົນ ກໍຄືເງິນທີ່ເຮົາລົງທຶນຕັ້ງແຕ່ປີຫຼັງນີ້ເດ້ ຕັ້ງແຕ່ປີທຳອິດເດ້ 66,000. ໃນປີນີ້ ປາຍປີປີນີ້ນີ້ນະ ເຮົາລົງທຶນຄົບ 12 ເດືອນນີ້ 60,000 ເນາະ ເຮົາກໍຕ້ອງບວກກັນທັງເງິນຕົ້ນຂອງປີແລ້ວນີ້ເນາະ ກັບເງິນຕົ້ນຂອງປີນີ້ບວກກັນ ແລ້ວໄດ້ຜົນຕອບແທນ 10% ຄືເກົ່າ. 10% ຄືເກົ່ານີ້ກໍຄື 10% ຂອງ 66,000 ກັບ 60,000 ບວກກັນນີ້ 10% ຂອງມັນກໍຄື 12,600 ຫຼຽນ. ແລ້ວເຮົາມາລວມກັນທັງໝົດນີ້ນະ ໄດ້ຢູ່ 138,600 ຫຼຽນ. ເຫັນບໍ່? ແລະ ປີຕໍ່ໆໄປນີ້ ມັນຈະເອົາກຳໄລຂອງປີໂຕນີ້ມາໃຫ້ໄດ້ ເປັນເງິນຕົ້ນນີ້ໄດ໋ທຸກຄົນ. ເປັນແບບນີ້ເລື້ອຍໆ ເລື້ອຍໆ ເລື້ອຍໆ ຊ້ຳໆ ເນາະ ຈົນມາຮອດ 5 ປີ. ເຮົາລອງມາເບິ່ງ 5 ປີ. 5 ປີນີ້ມັນຈະເອົາເງິນຕົ້ນທັງໝົດ ແລ້ວກະກຳໄລທັງໝົດຂອງ 4 ປີຫັ້ນ ມາເປັນເງິນຕົ້ນແທນນີ້ໄດ໋ ບວກກັບເງິນທີ່ເຮົາລົງໄປທຸກເດືອນໃນ 1 ປີ 60,000 ຢູ່ແລ້ວແມ່ນບໍ່? ແລ້ວກະຜົນຕອບແທນ 10% 10% ລວມກັນກັບຜົນຕອບແທນທັງໝົດໃນໄລຍະເວລາ 5 ປີນີ້ນະທຸກຄົນ 402,936 ຫຼຽນ. ອັນນີ້ແມ່ນເຮົາມາສົມທຽບໃນໄລຍະເວລາ 5 ປີເນາະ ເຊິ່ງ 5 ປີນີ້ມັນໜ້ອຍເດ້ທຸກຄົນ. ໝາຍຄວາມວ່າຄັນເຮົາລົງທຶນ 10 ປີເດ້ 20 ປີ ຫຼື 30 ປີເດ້ ສ່ຳໃດທີ່ມັນທະວີຄູນມະຫາສານ? ໃຫ້ເຮົາສັງເກດເບິ່ງກໍໄດ້ເນາະ ໃນປາຍປີນີ້ເນາະທຸກຄົນ ມັນຈະຂຶ້ນມາແທບຈະຄູນສອງເນາະທຸກຄົນ ຫຼືວ່າເປັນສອງເທົ່າ ເຫັນບໍ່? ມັນຈະຂຶ້ນມາ ຂຶ້ນມາ ຂຶ້ນມາເນາະ. ອັນນີ້ແຫຼະເພິ່ນເອີ້ນວ່າພະລັງຂອງດອກເບ້ຍທົບຕົ້ນເນາະທຸກຄົນ. ເຊິ່ງຖ້າເຮົາສັງເກດຕອນທຳອິດເນາະ ເຮົາຈະບໍ່ມີເງິນຕົ້ນເລີຍເດ້ທຸກຄົນ. ທຳອິດໃນປີແລກເຮົາບໍ່ມີເງິນຕົ້ນ ເຮົາມີແຕ່ເງິນເຕີມເນາະ. ແຕ່ວ່າໃນປີຖັດໄປ ຖັດໄປ ຖັດໄປນີ້ນະ ມັນຈະມີເງິນຕົ້ນ ໂດຍທີ່ເອົາກຳໄລຂອງປີທຳອິດນີ້ມາໃສ່ນຳເດ້ທຸກຄົນ ເຫັນບໍ່? ອັນນີ້ແຫຼະພະລັງຂອງດອກເບ້ຍທົບຕົ້ນເນາະ ມັນຈະທົບຕົ້ນຈັ່ງຊີ້ເລື້ອຍໆເນາະທຸກຄົນ. ບາດນີ້ເຮົາລອງມາສົມທຽບສັງເກດເນາະ ຖ້າຫາກວ່າເຮົາລົງທຶນໄລຍະຍາວເນາະ ເປັນເວລາ 10 ປີເນາະ ເຮົາຈະເຫັນພາບໄດ້ຊັດເລີຍທຸກຄົນ. ຄຳນວນແບບງ່າຍໆເລີຍເນາະທຸກຄົນ. ໃນປີໜຶ່ງນີ້ເຮົາຈະມີ 66,000 ຫຼຽນແມ່ນບໍ່? ເມື່ອກີ້ນີ້ນະທຸກຄົນ. ປີທີສອງນີ້ ນີ້ມັນຈະຂຶ້ນແທບຈະຄູນສອງເລີຍ ປີສາມ ປີສີ່ ຈົນມາຮອດ 10 ປີ. ຈາກທີ່ເງິນຕົ້ນເຮົາຫັ້ນເດືອນລະ 5,000 ຫຼຽນ 10 ປີເຮົາຈະມີ 1 ລ້ານຫຼຽນ. ນີ້ ພະລັງຂອງດອກເບ້ຍທົບຕົ້ນເດີທຸກຄົນເດີ. ເຮົາລອງມາສົມທຽບເນາະ 10 ປີເຮົາມີ 1 ລ້ານຫຼຽນ ໂດຍທີ່ງົບເຮົາ 5,000 ຫຼຽນຕໍ່ເດືອນເນາະ ຜົນຕອບແທນ 10% ທຸກປີໄດ໋. ອັນນີ້ເຮົາມາສົມທຽບພຽງແຕ່ 10% ທຸກປີເດ້ທຸກຄົນ. ແຕ່ວ່າຫຸ້ນນີ້ແນ່ນອນຢູ່ແລ້ວ ຄັນເຮົາລົງທຶນໃນຫຸ້ນໂກຣດ ຫຼືວ່າຫຸ້ນເຕີບໂຕນີ້ນະ ມັນໃຫ້ຜົນຕອບແທນຫຼາຍກວ່າ 10% ຕໍ່ປີແນ່ນອນເນາະ. ນອກເສຍຈາກວ່າມີວິກິດເຂົ້າມາ ມັນອາດຈະບໍ່ຮອດ 10% ຫຼືວ່າຕິດລົບ, ແຕ່ວ່າໂດຍລວມແລ້ວ ຖ້າເສດຖະກິດດີ ຫຼືວ່າບໍ່ມີວິກິດເຂົ້າມານີ້ ບໍ່ມີສົງຄາມເຂົ້າມາເນາະ ມັນຈະຫຼາຍກວ່າ 10% ເນາະ. ອັນນີ້ເຮົາທຽບຕົວເລກໜ້ອຍເດ້ນີ້ 10% 10 ປີເຮົາຈະມີ 1 ລ້ານຫຼຽນເນາະ ໂດຍທີ່ເງິນຕົ້ນເຮົາ 5,000 ຕໍ່ເດືອນເນາະ 1 ປີກໍມີແຕ່ 60,000. ຖ້າມາທຽບໃສ່ໄລຍະຍາວ ເຮົາຈະເຫັນຊັດເຈນເລີຍທຸກຄົນ. ສ່ວນຫຼາຍເຮົາຈະຄິດວ່າມັນຈະຄູນຂຶ້ນໄປທະວີເນາະ ອັນນັ້ນກະແມ່ນຄືກັນ. ເຮົາມາລອງເບິ່ງໃນໄລຍະເວລາ 20 ປີ ແທນທີ່ມັນຈະເປັນ 2 ລ້ານແມ່ນບໍ່ທຸກຄົນ? ມັນຈະຫຼາຍກວ່າອີກເນາະ ເປັນ 3 ລ້ານ. ກະເທີນວ່າກາຍຄູນສອງໄປແລ້ວ ກາຍທະວີໄປແລ້ວນະທຸກຄົນ. ມາທຽບໃສ່ 30 ປີເດ້ ຍິ່ງໄລຍະຍາວເທົ່າໃດ ຍິ່ງມັນຈະທົບເລື້ອຍໆ ເລື້ອຍໆ ແລະ ຫຼາຍຂຶ້ນ ຫຼາຍໆຂຶ້ນເລື້ອຍໆເນາະທຸກຄົນ. ຍິ່ງໄລຍະຍາວ 30 40 ປີ ຍິ່ງມັນທະວີຄູນຂຶ້ນ ຂຶ້ນ ຂຶ້ນໃຫ້ເຮົາອີກເລື້ອຍໆ. ອັນນີ້ແຫຼະ ເຂົາຈະລວຍຍ້ອນຕົວນີ້ແຫຼະ ລົງທຶນໄລຍະຍາວ. ອັນນີ້ແຫຼະສາເຫດທີ່ຂ້າພະເຈົ້າລົງທຶນໄລຍະຍາວ ແລ້ວກະບໍ່ຂາຍເນາະ. ຕອນນີ້ຂ້າພະເຈົ້າອາດຈະບໍ່ໄດ້ 1 ລ້ານຫຼຽນ 2 ລ້ານ 3 ລ້ານຫຼຽນເນາະ ແຕ່ວ່າແນ່ນອນຢູ່ແລ້ວວ່າເຮົາຕ້ອງເລີ່ມຈາກເງິນໜ້ອຍໆກ່ອນ ໃຫ້ມັນເປັນກ້ອນໃຫຍ່ໃນອະນາຄົດ ໃນໄລຍະ 20 ປີ 30 ປີເນາະທຸກຄົນ. ເພາະສະນັ້ນໃຫ້ຄິດງ່າຍໆເລີຍວ່າ ນີ້ຄືຫົນທາງທີ່ເຮັດໃຫ້ເຈົ້າມີເງິນກະສຽນໄດ້ບໍ່ຍາກເລີຍທຸກຄົນ. ເພາະສະນັ້ນ ຖ້າເຈົ້າເຂົ້າໃຈແລ້ວວ່າດອກເບ້ຍທົບຕົ້ນມັນທະວີຄູນແບບນີ້ເນາະ ແນ່ນອນຢູ່ແລ້ວເຈົ້າຕ້ອງຢາກມີເງິນຕົ້ນທີ່ຫຼາຍຂຶ້ນ ເພື່ອເຮັດໃຫ້ມັນທະວີຄູນໃຫ້ເຈົ້າຫຼາຍຂຶ້ນເນາະ ເພື່ອເຮັດໃຫ້ເປົ້າໝາຍຂອງເຈົ້ານີ້ຮອດໄວຂຶ້ນ. ເພາະເຮົາຮູ້ວ່າກວ່າທີ່ຈະມີເງິນ 1 ລ້ານຫຼຽນ 3 ລ້ານຫຼຽນ 10 ລ້ານຫຼຽນ ມັນໃຊ້ເວລາ 10 20 ປີ 30 ປີ ແມ່ນບໍ່? ເພາະສະນັ້ນເຈົ້າຕ້ອງພັດທະນາຕົວເອງເພື່ອຫາລາຍໄດ້ໃຫ້ມັນຫຼາຍຂຶ້ນ ມີເງິນລົງທຶນຫຼາຍຂຶ້ນ. ເຈົ້າອາດຈະລົງທຶນ 5,000 ຫຼຽນຕໍ່ເດືອນ ມາເປັນ 10,000 ຫຼຽນ ເພື່ອເຮັດໃຫ້ເງິນຕົ້ນເຈົ້າຫຼາຍຂຶ້ນ ແລະ ກຳໄລຂອງເຈົ້າມັນກໍຈະຫຼາຍຂຶ້ນ ແລະ ມັນກໍຈະທົບຕົ້ນໄປເລື້ອຍໆ ຫຼາຍຂຶ້ນ ມີກຳໄລຫຼາຍຂຶ້ນແນ່ນອນເນາະ. ເຮົາມາເບິ່ງເນາະ ດອກເບ້ຍທົບຕົ້ນນີ້ມັນຊົງພະລັງສ່ຳໃດເນາະ. ເຮົາມາສັງເກດເບິ່ງໃນ 1 ປີທຳອິດນີ້ນະ ດອກຂອງມັນມີແຕ່ 6,000 ເທົ່ານັ້ນເນາະທຸກຄົນ. ຈາກທີ່ເຮົາລົງທຶນຫັ້ນນະ ປີຂອງມັນ 6,000 ຜົນຕອບແທນ 10% ໃນເງິນ 60,000 10% ກໍໄດ້ຢູ່ 6,000 ໃນ 5 ປີຈະໄດ້ປະມານ 40,000 ເກືອບ 40,000 ເນາະ. ໄລ່ກົມໆເປັນ 40,000. ປີທີ 10 ນີ້ ດອກເກີນ 90,000 ຫຼຽນຕໍ່ປີ ໃນໄລຍະເວລາ 10 ປີໄດ໋ທຸກຄົນ. ຍິ່ງເວລາດົນເທົ່າໃດ ມັນກະຍິ່ງທົບຕົ້ນທົບດອກໃຫ້ເຮົາແບບທະວີຄູນນັ້ນເອງເນາະທຸກຄົນເນາະ. ບາງຄົນນີ້ມັກຄິດວ່າກວ່າຊິໄດ້ຈັບເງິນ 1 ຕື້ 2 ຕື້ 3 ຕື້ກໍວ່າກັນໄປເນາະ ຂ້ອຍຕ້ອງຫາມາແຕ່ໃສຊິໄດ້ເງິນສ່ຳນີ້ນະທຸກຄົນ. ຊັ້ນຂ້າພະເຈົ້າລອງຖາມກັບທຸກຄົນເບິ່ງວ່າ ຖ້າເຈົ້າບໍ່ເຮັດແບບນີ້ນີ້ນະທຸກຄົນ ເຈົ້າຈະມີວິທີຈັບເງິນຕື້ 2 ຕື້ 3 ຕື້ບໍ່ຫັ້ນນະ? ຫຼາຍໆຄົນເນາະ ໂດຍສະເພາະແມ່ນປະເທດເຮົານີ້ນະທຸກຄົນ ຮອດບໍ່ມີໂອກາດຊິເຫັນເງິນ 1 ຕື້ດ້ວຍຊ້ຳຫັ້ນນະ. ຄົນທີ່ບໍ່ລົງທຶນນີ້ອາດຈະບໍ່ມີເງິນອອມຮອດ 1 ຕື້ 2 ຕື້ດ້ວຍຊ້ຳນະທຸກຄົນ. ອັນນີ້ບໍ່ແມ່ນດູຖູກເດ້ທຸກຄົນ ໂດຍສະເພາະຄົນບ້ານນອກ ຫຼືວ່າບໍ່ຮູ້ຈັກກ່ຽວກັບການລົງທຶນນີ້ນະ ບໍ່ໄດ້ມີທຸລະກິດນີ້ນະ ຫາເງິນເປັນຕື້ 2 ຕື້ນີ້ຢາກຍາກໄດ໋. ຖາມວ່າມີບໍ່? ມີ ແຕ່ວ່າມັນຍາກແມ່ນບໍ່ທຸກຄົນ? ໂດຍສະເພາະແມ່ນການໂຮມເງິນດ້ວຍໃຊ້ເວລາ 10 ປີ 20 ປີ ທີ່ເຮົາມາສົມທຽບເບິ່ງນີ້ນະ ຖ້າເຈົ້າໂຮມເງິນນີ້ໃນ 30 ປີນີ້ ເຈົ້າຈະບໍ່ສາມາດຈັບເງິນ 2-3 ຕື້ໄດ້ໄປ. ຖາມວ່າມີບໍ່? ກໍມີເນາະ ຜູ້ທີ່ເຮັດທຸລະກິດ ຫຼືວ່າມີທຸລະກິດຂອງຕົວເອງມີເນາະ, ແຕ່ວ່າຖ້າໃຫ້ເຮົາມາໂຮມເງິນດ້ວຍການທີ່ເປັນພະນັກງານຂອງພັກລັດອີ່ຫຍັງຕ່າງໆນີ້ນະ ອັນນີ້ບໍ່ແມ່ນດູຖູກເນາະ, ແຕ່ວ່າມັນເປັນໄປໄດ້ຍາກທີ່ເຮົາຈະໄດ້ຈັບເງິນອັນນີ້. ອັນນີ້ແມ່ນມຸມມອງຂອງຂ້າພະເຈົ້າເນາະທຸກຄົນ. ແຕ່ຖ້າເຮົາມາລົງທຶນແບບນີ້ນີ້ນະ ເຮົາເຂົ້າໃຈເລື່ອງເງິນ ເຮົາເຂົ້າໃຈເລື່ອງດອກເບ້ຍທົບຕົ້ນນີ້ນະທຸກຄົນ ເຮົາກະມີໂອກາດທີ່ຈະສ້າງເງິນໃຫ້ມັນທະວີຄູນຂຶ້ນໄດ້ເນາະທຸກຄົນເນາະ. ເຊິ່ງພະລັງຂອງດອກເບ້ຍທົບຕົ້ນນີ້ນະທຸກຄົນ ຖືວ່າເປັນສິ່ງທີ່ມະຫັດສະຈັນອັນດັບແປດຂອງໂລກທີ່ ອາລເບີດ ໄອນສະໄຕນ ໄດ້ກ່າວໄວ້ເນາະທຸກຄົນເນາະ. ເພິ່ນບອກວ່າຄົນທີ່ເຂົ້າໃຈຈະໄດ້ປະໂຫຍດກັບມັນເນາະ, ແຕ່ວ່າກົງກັນຂ້າມ ຖ້າຄົນບໍ່ເຂົ້າໃຈອາດຈະຕ້ອງຈ່າຍໃຫ້ມັນເນາະທຸກຄົນ. ອັນນີ້ຖືວ່າໃຫ້ທຸກຄົນລອງຄິດເບິ່ງເນາະ ແລະກະພິຈາລະນາເບິ່ງກ່ຽວກັບຄລິບໆນີ້ທີ່ຂ້າພະເຈົ້າໄດ້ມາທຳຄວາມເຂົ້າໃຈນຳກັນກັບທຸກຄົນເນາະທຸກຄົນເນາະ. ຄລິບນີ້ກໍຖືວ່າຂໍຈົບລົງພຽງສ່ຳນີ້ເນາະທຸກຄົນເນາະ. ເຮົາມາພໍ້ກັນຄລິບໜ້າເດີທຸກຄົນ.